ອັນນີ້ຊົນບຸລີເດີພີ່ນ້ອງ. ສະບາຍດີ ຊື່ແພນເຄ້ກ. ຊື່ຫຍັງ? ຊື່ພອນນະພາ. ຊື່ໃໝ່. ໂດຍ ສະບາຍດີ. ຊື່ຫຍັງເດ້ລູກ? ຊື່ນຸ່ນ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມື້ນີ້ພາແມ່ເຂົ້າມາຊື້ເຄື່ອງ ແລ້ວກໍຕອນນີ້ມາແວ່ບຸນພະທາດອີຮັງພີ່ນ້ອງ ເຊິ່ງເປັນມື້ເປີດງານເນາະ. ມື້ນີ້ວັນທີ 30 ເດືອນພະຈິກ ປີ 2025 ພີ່ນ້ອງ. ເຊິ່ງຄູສະມາກໍພານັກຮຽນມາຟ້ອນ. ຕອນນີ້ເປັນເວລາບ່າຍ 3 ໂມງ. ກອງເຂົ້າເມືອງຊົນນະບູລີບໍ? ອໍ ເປັນບຸນກອງເຂົ້ານຳຕິບໍ? ກອງເຂົ້າຊົນນະບູລີພີ່ນ້ອງ. ອັນນີ້ເປັນກອງເຂົ້າເມືອງຊົນເນາະ. ມັນຈະເປັນກອງເຂົ້າແຕ່ລະເມືອງ ແຕ່ລະເມືອງ. ຄືຕອນນີ້ກະເມືອງສອງຄອນ, ໄຊພູທອງ, ກອງເຂົ້າເມືອງຈຳພອນ ນີ້ເດ້. ງາມຢູ່ບໍ່? ເຂົ້າເມືອງຊົນງາມເດ້. ບາງອັນກໍສີແດງ ບາງອັນກໍສີຂາວ. ແລ້ວເພິ່ນກໍກອງຂຶ້ນເປັນຈັ່ງຊີ້. ມາທ່ຽວບຸນພະທາດອີຮັງເດີເຮີ້ຍ. ເຂົ້າຍັງບໍ່ທັນໄດ້ຕີເນາະ. ເປັນເຂົ້າທັນໄດ້ຕີ. ມາກັບແມ່ ແລ້ວກະເດັກໆເດ້ພີ່ນ້ອງ. ແຕ່ວ່ານ້ອງດີໂດຍບໍ່ໄດ້ມາ ເພິ່ນວິນລົດ ເມົາລົດ. ແລ້ວກະແມ່ທິບ ແລ້ວກະປ້າແມ່ນ້ອງນິວສອງຄົນ ກັບຫຼານອີກສອງຄົນ. ແຕ່ວ່າເພິ່ນໄປລໍກ່ອນລະຕອນນີ້. ອັນນີ້ກໍຈະເປັນຕົວພະທາດ. ວ່າຊິມາໃຫ້ທັນຕອນເປີດງານ ແຕ່ວ່າພາແມ່ໄປຊື້ເຄື່ອງກ່ອນຈຶ່ງເຂົ້າມາ. ປີກາຍນີ້ທິບບໍ່ໄດ້ມາ ມາແຕ່ປີກ່ອນ. ເວທີກໍຈະຢູ່ທາງດ້ານນັ້ນພີ່ນ້ອງ ທາງບ່ອນເຮົາຈອດລົດທາງພຸ້ນ. ເດີ ເດີ ພໍ່ແມ່ພີ່ນ້ອງ ມາເດີ ມາເດີ ຈານລະ 10,000 10,000. ຮະ? ເທົ່າໃດຖ້ວຍໃຫຍ່? ຂາຍຖ້ວຍຈານລາຄາ 10,000 ກີບ ແຕ່ວ່າໂຕໃຫຍ່ນີ້ບໍ່ແມ່ນ ໂຕໃຫຍ່ 50,000 ເອົາໄວ້ໃສ່ເຂົ້າປຽກ. ແຕ່ວ່າເຮືອນເຮົາໃສ່ບໍ່ໄດ້ດອກຖ້ວຍແນວນີ້ ມັນແມ່ນຖ້ວຍຢາງ ຖ້ວຍຢາງແບບຢູ່ຮ້ານເຂົ້າປຽກຫັ້ນ. ລາຄານີ້ເບິດແລ້ວເບິດເລີຍເດີ ມາເອົາໃຫ້ທັນເດີ. ກະສະບູປາຝາກ ສະບູເດີ ລາຄາ 10,000 ກີບເດີ ສະບູເດີ. ຄືຖືກແທ້ 10,000 ກີບ. ເຫັນເຂົາເຈົ້ານຸ່ງຫຼາຍເດ້ເນາະ ແດງສິ້ນອັນນີ້ເນາະ. ເບວລານີ້ບໍ່ແມ່ນອັນສະບູອັນໂຕທີ່ໄຟໄໝ້ສະໄໝບໍ່? ບໍ່ແມ່ນບໍ່? ບໍ່ຮູ້ເດ້. ພະທາດຈະຢູ່ທາງດ້ານນີ້. ປ້າ ຄົນຫຼາຍອີ່ຫຼີທາງໃນ. ຜູ້ສະໝັກກໍຈັກຢູ່ທາງໃດແຫຼະພີ່ນ້ອງ ບໍ່ເຫັນ. ບໍ່ແນ່ໃຈວ່າເພິ່ນຊິແລ້ວລະບໍ່ສະແດງ. ທີ່ຖາມຄົນຮູ້ຈັກເຂົາເຈົ້າວ່າ 4 ໂມງແລງ ຕອນນີ້ 3 ໂມງ 51. ນີ້ ຜູ້ໄທ. ແຫ່ປາສາດເຜິ້ງຕິນັ້ນເດ້ ແຫ່ປາສາດເຜິ້ງຕິທາງໜ້າຫັ້ນ. ຄົນຫຼາຍເດ້ມື້ນີ້. ເຈ້ນ້ອມບໍ? ນີ້ພາຂວັນ ກີບ ແຖມກະດູກ. ໂຕນີ້ຈະເປັນທີ່ມານຳ ແລະ ໂຕນີ້ເປັນໜຶ່ງແຖມໜຶ່ງ. ອັນນີ້ເປັນຮ້ານພໍ່ຄ້າຫຼໍ່ FC ເພິ່ນກໍຫຼາຍໆ ພີ່ນ້ອງ. ຊື້ໜຶ່ງແຖມໜຶ່ງ ຢູ່ໃສບໍ່ມີຂາຍ ຢູ່ເຮົາເທົ່ານັ້ນທີ່ຂາຍ. ຜູ້ໃດທີ່ຈະຊື້ ມາບໍ່ຮອດ ຜູ້ໃດທີ່ຈະຊື້ ສະບາຍດີເດີ ສະບາຍດີເດີ ຖ້າໃຜຢາກໄດ້ສະບູລາຄາຫຼໍ່ບອກຕໍ່ ເຊີນເລີຍເດີ ເຊີນເລີຍເດີລູກຄ້າ ສະບູບອກຕໍ່ລຸ້ນເງິນລຸ້ນຄຳ ລຸ້ນໄອໂຟນ 17 ໂປຣແມັກເດີລູກຄ້າເດີ ໃຜຢາກໄດ້ມາເລີຍເດີ ມາເລີຍເດີເຈົ້າ ເງິນ 100 ລ້ານ ໄອໂຟນ 17 ໂປຣແມັກ ສາຍຄໍທອງຄຳ ສະບູບອກຕໍ່ໃຊ້ດີໃຊ້ຄັກເດີ ໃຜທີ່ເປັນຟົ້ນເປັນກະເປັນສິວ ຮອຍດຳຮອຍແດງບົນໃບໜ້າ ໜ້າບໍ່ຊໍບໍ່ໃສ. ທາງນີ້ນະຈະເປັນຮ້ານເຈ້ນ້ອງ ມາສົ່ງ ຊື້ຫຍັງແລ້ວໃນຮ້ານເຈ້ນ້ອງ ສິນຄ້າໃຊ້ ຊື້ຫຍັງເບິ່ງດູ ວ້າວ ເພິ່ນຈັດໄປເລີຍຫ້າກ້ອນ ເພາະວ່າຈັກຊື້ນີ້ເຮົາຈັດໂປຣໂມຊັນໃຫ້ໜຶ່ງກ້ອນເລີຍນະ 35 ໂຕນີ້ເປັນໂລຊັນ ໂຕນີ້ເປັນຄຣີມອາບນ້ຳ ຊື້ໜຶ່ງແຖມໜຶ່ງ ຊື້ໜຶ່ງແຖມໜຶ່ງໄດ້ພຽງແຕ່ 35 ພັນ ມາເລີຍ 35 ມາໄວໆໆໆ ແລະເຮົາຊິມີຈົກສະຫຼາກພ້ອມໄດ໋ ລຸ້ນເອົາເງິນລາງວັນ 50 ລ້ານ ຊື້ແລ້ວບໍ່ ຈະຊື້ລະ 35 ພັນລະ ມາເຊາະເລີຍ. ແຂວງ ເອີຍ ບໍ່ແມ່ນ ເມືອງໄຊບູລີລະແມ່ນໝາກສາລີກັບອີ່ຫຍັງວະ ຕ້ອງເບິ່ງເທົ່ານັ້ນເນາະ. ອັນນີ້ຊົນບູລີເດີພີ່ນ້ອງ ຊົນບູລີກໍຊິມີຄຳຂວັນເນາະ ເດ້ ຄຳຂວັນເມືອງຊົນບູລີ ຊົນນະບູລີ ຖິ່ນກຳເນີດບໍ່ເກີດໄດໂນເສົາ ກົກເຖົ້າລຳຕັງຫວາຍ ພະຈະລາຍອົງສັກສິດເນລະມິດ ນົກຍາງຂາວຝູງອົງລະມັງ ນັ່ງຊົມທິວທັດທຳມະຊາດໜອງຫຼວງ ເດ້ ຄືວ່າວ່າ ມຶງກິນແລ້ວມຶງສຳພາດນ້ອງໆໃຫ້ແດ່ເດີ. ສຳພາດແດ່ ຜົມຍາວ ມາຖືເດີ ຮັລໂຫຼ ຮັລໂຫຼ ໂອເຄ ສະບາຍດີນ້ອງ. ຊື່ແພນເຄ້ກ. ຮຽນຢູ່ ມຊ ປຶກສາ ຫ້ອງມະຫາ. ໄດ້ມາບຸນພະທາດ ມີຄວາມຮູ້ສຶກຈັ່ງໃດ? ຕື່ນເຕັ້ນ. ຄັກ ມ່ວນບໍ່? ມ່ວນ. ຖ້າມີປີໜ້າມາອີກບໍ່? ມາ. ເອີ ສະບາຍດີ. ສະບາຍດີ. ຊື່ຫຍັງ? ຊື່ພອນນະພາ. ຮຽນຢູ່ຫ້ອງ? ຫ້ອງ ມ.6. ເປັນຈັ່ງໃດຄວາມຮູ້ສຶກມາ? ຮູ້ສຶກດີໃຈຫຼາຍ. ແມ່ສາວຈຳປາຍ ປີໜ້າຄັນມີມາອີກບໍ່? ມາ. ໄປຖ່າຍຮູບກັບຄົນຫຼໍ່ເນາະ. ແນະນຳຊຸດທີ່ໃສ່ບໍ່? ຊຸດທີ່ໃສ່ນີ້ເປັນຊຸດຂອງຊົນເຜົ່າ. ຊົນເຜົ່າການທ່າ ກະຕາ. ອັນນີ້ເປັນຊຸດຊົນເຜົ່າລາວ ຊົນເຜົ່າລາວ. ໂດຍ ຊົນເຜົ່າລາວ. ຄືກັນໝົດບໍ່? ແມ່ນ ຄືກັນໝົດ. ອັນນີ້ ເອົາ ສາວເມືອງຊົນຝາກຊື່ແດ່. ຊື່ໃໝ່. ໃໝ່ ແປວ່າບໍ່ເກົ່າ. ເປັນຈັ່ງໃດຄວາມຮູ້ສຶກມາບຸນມື້ນີ້? ຕື່ນເຕັ້ນ. ໄດ້ເຫັນຜູ້ບ່າວ ຫຍັງ ເຮົາກໍເບື່ອຊິເຂົ້າໄປພໍ້. ມີປີໜ້າມາອີກບໍ່? ຕອນນີ້ຊິຮອດ 6 ໂມງແລງແລ້ວ. ໂອເຄ ສະບາຍດີ. ໂດຍ ສະບາຍດີ. ຊື່ຈັ່ງໃດລູກ? ຊື່ນຸ່ນ. ຊື່ນຸ່ນ ນຸ່ນທິດາພອນນະບໍ່? ບໍ່. ເປັນຈັ່ງໃດຄວາມຮູ້ສຶກ? ມ່ວນ. ມ່ວນ. ໄດ້ເຫັນຜູ້ບ່າວຫຼາຍແມ່ນບໍ່? ແມ່ນ. ຜູ້ບ່າວຫຼືຜູ້ສາວນີ້? ຜູ້ສາວເນາະ ອັນນີ້ຜູ້ສາວ ສາວນີ້ຄືສວຍ. ເປັນຈັ່ງໃດມາ? ຮູ້ສຶກວ່າມ່ວນ ແລ້ວກະຜູ້ບ່າວກໍຫຼາຍເນາະ ເປັນຮູ້ສຶກຕື່ນເຕັ້ນ ມ່ວນແຮງ. ຫວ່າງໜຶ່ງນີ້ກະໄປຊື້ສະບູເຂົາກະຫຼອກເນາະ ວ່າຊິໄປຖ່າຍຮູບເຂົາໃຫ້ຊື້ສະບູເນາະ ແລ້ວເຂົາດ່າຫົວເຮົາ ແລ້ວເຮົາກໍມາເນາະ. ໄປໃຫ້ເຈ້ນ້ອມດ່າ. ແມ່ນ. ສະໃຈບໍ່ເຈ້ນ້ອມດ່າ? ສະໃຈ. ໃຫ້ດ່າອີກບໍ່? ບໍ່. ໂອເຄ. ສະບາຍດີ. ຊື່ຫຍັງລູກ? ຊື່ນິມນວນ. ມາບຸນພະທາດຈັກເທື່ອແລ້ວ? ມາ ສາມເທື່ອ. ແຕ່ວ່າເທື່ອນີ້ເປັນເທື່ອພິເສດແມ່ນບໍ່? ແມ່ນ ໄດ້ມານຳເປັນຕົວແທນເມືອງ. ແມ່ນ ຕື່ນເຕັ້ນດີໃຈແມ່ນບໍ່? ຕື່ນເຕັ້ນ. ຄັນມີອີກຫຼາຍໆປີກໍຊິມາຄືເກົ່າ. ໂດຍ ແມ່ນ. ອັນຫຼັກໆຄືຜູ້ບ່າວ ຜູ້ບ່າວຫຼາຍ. ໂອເຄ ເຂົ້າແຖວກ່ອນເດີ. ຕອນນີ້ເພິ່ນກຳລັງຊິໄປລວມພີ່ນ້ອງ ອັນນີ້ຄືຕົວແທນເມືອງຊົນນະບູລີເດີ ກຳລັງຊິເລີ່ມໃນການແຫ່ຂະບວນ. ຕອນນີ້ເປັນຄຳຂວັນເມືອງເຊໂປນພີ່ນ້ອງ ເພິ່ນບໍ່ທັນໄດ້ແຫ່. ຄົນກໍຫຼາຍໆ. ອັນນີ້ເມືອງພີນ. ເລາະທາງນອກຮຽບຮ້ອຍແລ້ວພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍຄລິບ ເນື່ອງຈາກວ່າມັນຕອບແສງເນາະ ກໍເລີຍບໍ່ໄດ້ຖ່າຍ. ຕອນນີ້ເຂົ້າມາທາງດ້ານໃນ ແຕ່ວ່າແຖວບໍລິເວນນີ້ສຳຜັດບໍ່ມີສັນຍານເລີຍ ບໍ່ມີສຽງເລີຍ. ໂຊນນີ້ກໍຈະເປັນໂຊນຂາຍຜ້າສິ້ນ ຫຼືວ່າສິນຄ້າແຕ່ລະເມືອງ. ຫຼານທິບກໍຊົງເມື່ອຍແຮງ ເພາະວ່າໃຫ້ເພິ່ນຍ່າງເອງເດ້ ນ້ຳໜັກຄືຊິຫຼາຍຂຶ້ນແລ້ວ ບໍ່ໄດ້ຕິດພີ່ນ້ອງ ຮູ້ສຶກວ່າແຂນເພິ່ນຢາກເປັນຕາຕັນເຂົ້າ. ຄັນຊິໃຫ້ອຸ້ມຍ່າງເລາະງານນີ້ກໍຄືຊິບໍ່ໄຫວດອກ. ເລີຍໃຫ້ເພິ່ນຍ່າງເອງ. ຍ່າງໄປຍ່າງມາກໍມາຮອດຫໍການສະແດງ ແຕ່ວ່າຕອນນີ້ເຂົ້າບໍ່ໄດ້ ຄົນຫຼາຍແຮງ. ເບິ່ງດູພີ່ນ້ອງ ທິບກໍວ່າຢູ່ ມື້ນີ້ມື້ເປີດງານ ຄືວ່າຄົນຍ່າງທາງນອກບໍ່ຄ່ອຍຫຼາຍ ທີ່ແທ້ພີ້ ຄົນມາຖ້າເບິ່ງການສະແດງ ຜູ້ໃດມາກ່ອນໄດ້ນັ່ງໜ້າ ຜູ້ໃດມາຊ້າກໍຫາບ່ອນນັ່ງບໍ່ມີ. ເຫັນເລີຍບໍ່? ເຫັນໂດນ. ແມ່ນບໍ່ລູກ? ມີໂດນບໍ່? ເຈົ້າ ສຳລັບການສະແດງຂະບວນແຫ່ແຄນລາວ ມີແຄນ 50 ດວງ ໝາຍເຖິງສັນຍະລັກຂອງການຄົບຮອບ 50 ປີຂອງວັນຊາດລາວ. ຈຳນວນ 50 ຄົນ. ຕິດຕາມມາດ້ວຍຂະບວນຂອງແມ່ຍິງ ແລະ ຊາວໜຸ່ມບ້ານທາດອີຮັງ ນຸ່ງຊຸດເປັນເອກະລັກຂອງບ້ານ ຟ້ອນປະກອບລຳພູໄທ ຈຳນວນ 50 ຄົນ. ອຸປະຖຳຈາກທີມປ້າຍຊື່ຂະບວນໂດຍບໍລິສັດລາວເວີນ ຫຼື ສູນການຄ້າສະຫວັນໄຮເຕັກ. າກ່ຳກາດຳເນາະ ເປັນເອກະລັກຂອງບ້ານໂພນສິມ ເປັນບົດຟ້ອນທີ່ໃຊ້ຕ້ອນຮັບແຂກບ້ານແຂກເມືອງຂອງຊາວບ້ານໂພນສິມນັ້ນເອງ. ເຈົ້າ ອັນດັບຕໍ່ໄປ ຂະບວນກ່ອນສະແດງພາເລດຈາກ 14 ຕົວເມືອງໜຶ່ງນະຄອນ. ກ່ອນຂະບວນພາເລດກ່ອນທີໜຶ່ງຂອງເມືອງຈຳພອນ ຈະປະກອບມີ ນາງສາວຈັບປ້າຍເມືອງຈຳພອນ ອຸປະຖຳໂດຍທະນາຄານພົງສະຫວັນ, ນາງສາວຈັບປ້າຍຄຳຂວັນຂອງເມືອງ ອຸປະຖຳໂດຍທະນາຄານການຄ້າຕ່າງປະເທດ, ຂະບວນແຫ່ນຳໜ້າໂດຍຄະນະນຳຂອງເມືອງ ແລະ ຮູບຈຳລອງພະໄຕປິດົກ, ໜັງສືຜູກໃບລານບ້ານໜອງນ້ຳຈັນ, ແຫ່ບຸນພະເວດ ແລະ ຂະບວນຟ້ອນປະສານດົນຕີ ກອງຕຸ້ມກອງຫາງທີ່ເປັນເອກະລັກຂອງເມືອງ ຈຳນວນ 50 ຄົນ. ເມືອງຈຳພອນ ດິນດຳນ້ຳສູງ ມີກຸ້ງວານອນ, ພອນສະຫວັນ ສຽງລຳອ້ອຍອິນຖິ່ນທາລາ, ແລ່ນປ່າຜາ ອູ່ປ່າອູ່ເຂົາ ຄຳພີເຂົ້າອັ່ງຫໍໄຕ, ບັ້ນໝໍ້ໄຫ ທໍ່ເພັດຜາ ແດງໂກກາ ທໍ່ກະດວກລືຊາງ. ວ່າກອງຕຸ້ມກອງຫາງຂອງເມືອງຈຳພອນກໍມີເຊັ່ນດຽວກັນກັບບ້ານໂພນສິມ ແຕ່ມີຄວາມແຕກຕ່າງກັນທາງດ້ານເອກະລັກເນາະ, ມີຄວາມແຕກຕ່າງກັນທາງດ້ານຮູບແບບ. ນີ້ກໍແມ່ນຂະບວນຈາກເມືອງຈຳພອນ. ເຈົ້າ ສຳລັບເມືອງຈຳພອນຈະມີຮູບຈຳລອງຫໍໄຕປິດົກເນາະ ແລ້ວກໍຍັງມີໜັງສືຜູກໃບລານຈາກບ້ານໜອງນ້ຳຈັນເນາະ. ອັນນີ້ແມ່ນບຸນພະເວດທີ່ແມ່ນທຸກໆປີຂອງເມືອງຈຳພອນເຮົາ, ຊາວເມືອງຈຳພອນເຮົາຈະໄດ້ເຮັດບຸນພະເວດທຸກໆປີ. ໃນເດືອນ 6 ເນາະ ຂອງແຕ່ລະປີ ເພິ່ນກໍຈະໄດ້ເຮັດບຸນພະເວດ ແລະ ສຳລັບບຸນພະເວດກໍມີທັງກອງຕຸ້ມກອງຫາງເນາະ. ອັນນີ້ກໍເປັນສັນຍະລັກຂອງວັດທະນະທຳເຮົາແທ້ໆເນາະ. ມີເສືອລາກຫາງອີກ ສຳລັບປີນີ້ເນາະ ເພິ່ນເອົາມາຟ້ອນປະກອບຢູ່ໃນງານ. ເຈົ້າເນາະ ເປັນຂະບວນຟ້ອນເປີດສຳລັບ 14 ຕົວເມືອງໜຶ່ງນະຄອນຂອງເຮົາ ມາດ້ວຍຄວາມອ່ອນຊ້ອຍງົດງາມ ແລະ ພ້ອມພຽງກັນ. ແສນຕະພາດເປັນເມືອງອູ່ເຂົາອູ່ປ່າເນາະ ມີສັດຫຼາກຫຼາຍນານາຊະນິດ ບໍ່ວ່າຈະເປັນເຕົ່າ ຫຼືວ່າແຂ້ ກຸ້ງວານອນ. ເຈົ້າ ອັນນີ້ກໍແມ່ນເນາະ ຈາກເມືອງຈຳພອນເນາະ. ອັນນີ້ສຳລັບສັນຍະລັກເຕົ່າຈະແມ່ນໜອງປາຝາ. ແລ້ວເນາະ ເປັນແຂ້ນ້ຳຈືດອີກ ເຊິ່ງເປັນສັນຍະລັກ ເປັນເອກະລັກຂອງເມືອງຈຳພອນເລີຍກໍວ່າໄດ້. ເມືອງຈຳພອນຂອງເຮົາຖືວ່າແມ່ນອັນດັບໜຶ່ງທາງດ້ານກອງຕຸ້ມກອງຫາງຂອງປະເທດລາວ. ຂໍສຽງຕົບມືດັງໆໃຫ້ເພິ່ນແດ່. ຈະຕິດຕາມມາດ້ວຍກ່ອນພາເລດຂອງເມືອງສອງຄອນ, ນາງສາວຈັບປ້າຍເມືອງ ນາງສາວຖືປ້າຍຄຳຂວັນຂອງເມືອງ ອຸປະຖຳການຈັດພິມປ້າຍໂດຍທະນາຄານການຄ້າຕ່າງປະເທດ. ຂະບວນແຫ່ນຳໜ້າໂດຍຄະນະນຳຂອງເມືອງ ແລະ ຈຳລອງປະກອບດ້ວຍບຸນໄຂປະຕູເລົ້າທາດອຸມຸງ, ກອງເຂົ້າໃຫຍ່ ແລະ ປະດັບປະດາດ້ວຍຜະລິດຕະພັນທີ່ເປັນເອກະລັກຂອງເມືອງ. ຂະບວນແຫ່ປະກອບສຽງພິນດົນຕີປີຜູໄທ ຈຳນວນ 50 ຄົນ. ທອງ ຈະປະກອບມີນາງສາວຈາປ້າຍ ຊື່ເມືອງ ໄຊພູທອງ ອຸປະຖຳໂດຍທະນາຄານພົງສະຫວັນ, ນາງສາວຖືປ້າຍຄຳຂວັນຂອງເມືອງ ອຸປະຖຳໂດຍທະນາຄານການຄ້າຕ່າງປະເທດ. ຂະບວນຖືຂັນໝາກເບັງ ນຳໜ້າໂດຍຄະນະນຳຂອງເມືອງ, ຜູ້ຊົງຄຸນວຸດທິ ແລະ ພໍ່ແມ່ປະຊາຊົນຊາວເມືອງໄຊພູທອງ. ກ່ອນຂະບວນປະກອບສຽງເພງ ເຊີນທ່ຽວເມືອງໄຊພູທອງ ຈຳນວນ 50 ຄົນ. ໄຊພູທອງ ເມືອງຊາຍຂອງງາມສະຫງ່າ ມີນ້ຳຜາ ຜາສາດເຮືອນຫີນ ດິນແດນພະທາດໂພນ ໂພນສ້າງສານ ສີສະເກດສວນຕານ ສາລີທົ່ວດິນ ຖິ່ນໝາກໂມຫວານ ນ້ຳຕານຫອມ ເຂົ້າຂາວຊາວປະຊາ ທຸກວັນຂາດຫານຕໍ່ສູ້ ມີໄຊຊະນະຢູ່ດົງພູໜອງບົວທອງ ປອງດອງໄວ້ຫ້າດົງໃຫຍ່ໄຊພູທອງ. ຕິດຕາມມາດ້ວຍກ່ອນຂະບວນກຳລັງຂອງເມືອງໄຊບູລີ. ນາງສາວຈາປ້າຍຊື່ເມືອງ ອຸປະຖຳໂດຍທະນາຄານພົງສະຫວັນ, ນາງສາວຖືປ້າຍຄຳຂວັນຂອງເມືອງ ອຸປະຖຳໂດຍທະນາຄານການຄ້າຕ່າງປະເທດ. ຂະບວນແຫ່ຮູບພາບຈຳລອງວັດຖຸພັນມີຄ່າ ຄົ້ນພົບທີ່ບ້ານໜອງເງືອທອງ, ວັດຖຸບູຮານອື່ນໆ ເຊັ່ນ ໃບເສມາ ປະດັບປະດາປະກອບດ້ວຍຜະລິດຕະພັນທາງດ້ານກະສິກຳທີ່ພົ້ນເດັ່ນ ທີ່ເປັນເອກະລັກຂອງເມືອງ, ບໍ່ວ່າຈະເປັນຕົ້ນອ້ອຍໃຫຍ່, ນ້ຳຕານເມັດລາວ, ໝາກສາລີໃຫຍ່, ມັນເຜົາໃຫຍ່ ແລະ ຂະບວນປະກອບບົດເພງໄຊບູລີແດນງາມ 50 ຄົນ. ຄຳຂວັນເມືອງໄຊບູລີ, ໄຊບູລີ ອຸດົມດີທັນຍາຫານ, ໃບເສມາ ໜອງເຫື່ອທອງ ຊື່ລືລັ່ນ. ງາມສາຍຂອງເຊບັ້ງໄຟໄຫຼປະສານ ແກ່ງກະເປົາມ່ວນຊື່ນຄຸກສົງການ ນ້ຳຕານຫວານ ຜະລິດຕະພັນສູ່ສາກົນ. ເມື່ອຍ້ອນເບິ່ງດິນແດນອຸດົມຮັ່ງມີ ເຂດດິນເມືອງໄຊບູລີ ອຸດົມຮັ່ງມີໂຕສີ ຕິດຕາມດ້ວຍຂະບວນຟ້ອນ ກ່ອນກຳລັງການສະແດງຂອງເມືອງຊົນນະບູລີ. ຊົນນະບູລີປະກອບດ້ວຍນາງສາວຈາປ້າຍຊື່ເມືອງຊົນນະບູລີ ອຸປະຖຳໂດຍທະນາຄານພົງສະຫວັນ, ນາງສາວຖືປ້າຍຄຳຂວັນເມືອງ ອຸປະຖຳໂດຍທະນາຄານການຄ້າຕ່າງປະເທດ, ແຫ່ຮູບຈຳລອງໄດໂນເສົາ, ນົກຍາງຂາວ, ໂອ່ງມັງ ແລະ ປະກອບດ້ວຍຜະລິດຕະພັນທາງດ້ານກະສິກຳພື້ນເມືອງທີ່ເດັ່ນ. ຂະບວນແຫ່ຟ້ອນພາເລດປະກອບລຳຕັງບາຍ 50 ຄົນ. ຊົນນະບູລີຖິ່ນກຳເນີດ ບໍ່ເກີດໄດໂນເສົາ, ກົກເຄົ້າລຳຕັງຫວາຍ, ພະຈັນລາຍອົງສັກສິດ, ເນລະມິດນົກຍາງຂາວ, ຝູງໂອ່ງລະມັງ, ນັ່ງຊົມທິວທັດທຳມະຊາດໜອງຫຼວງ. ເບິ່ງແລ້ວພີ່ນ້ອງ ສຳລັບຂະບວນການສະແດງບົດຟ້ອນຈາກເມືອງຊົນນະບູລີ ແຕ່ວ່າແສງມັນຢາກມືດແຫຼະພີ່ນ້ອງ ມັນກໍເລີຍບໍ່ຄ່ອຍງາມ ແລະ ອີກຢ່າງບ່ອນເຮົານັ່ງຫັ້ນນະ ມັນກໍຢູ່ທາງຂ້າງພ້ອມ ມັນບໍ່ໄດ້ຢູ່ທາງໜ້າເນາະ. ຄັນຊິຍ່າງກະຄານ້ອງເນີຍນີ້ ເລີຍບໍ່ໄດ້ຍ່າງໄປ. ອອກມາແລ້ວພີ່ນ້ອງ ຕອນນີ້ເບິ່ງໜ້າທິບ ຄ່ຳແຮງ. ຕອນນີ້ປ້າຫຼານກະຊິພາກັນຂຶ້ນສະໄລເດີເນາະ ແມັກນິວກະຊິຖ່າຍລົງພີ່ນ້ອງ ເພາະວ່າແມັກນິວຫັ້ນບໍ່ໄດ້ຂຶ້ນໄປເຝົ້າເນາະ ແມັກນິວເຈັບແຂນພີ່ນ້ອງ ເລີຍໃຫ້ປ້າເພິ່ນຂຶ້ນໄປແທນເນາະ. ກະຊິພາພີ່ນ້ອງມາເລາະເບິ່ງບັນຍາກາດຮອບໆທ່າພີ່ນ້ອງ ໃນງານກະຄຶກຄື້ນຢູ່ພີ່ນ້ອງ ມື້ເປີດງານເນາະ ຄົນຫຼາຍໆ ທາງມາລົດຕິດເປັນຕິດພີ່ນ້ອງ. ອັນນີ້ເປັນໂຊນທາງນອກໆ ກໍຊິເປັນປະເພດຂອງຫຼິ້ນເນາະ ພວກສັດໝາກບຸ້ງ ແລ້ວກະສະໄລເດີ ແລ້ວກະມີວົງດົນຕີພີ່ນ້ອງ ນີ້ ຢູ່ນີ້ເນາະ ວົງດົນຕີລາຊະວົງບັນເທີງສິນ ໂຊນໝາກບຸ້ງນະພີ່ນ້ອງ. ຕອນນີ້ກໍບໍ່ຮູ້ວ່າປ້າ ແລ້ວກະແມ່ ແລ້ວກະນ້ອງນິວ ນິຊາ ຈັກພາກັນຢູ່ທາງໃດເນາະ ບໍ່ຮູ້ວ່າໄປຖ່າຍຢູ່ລົດ ຫຼືວ່າເພິ່ນຫັ້ນລົງມາກ່ອນ ແລ້ວກະໄປກ່ອນພີ່ນ້ອງ. ແມ່ນິວກັບເອື້ອຍທິບຍັງຂົນເຄື່ອງເຂົ້າລົດເນາະ ແລ້ວກະໃຫ້ເພິ່ນລໍກ່ອນ. ຕອນນີ້ກະຍັງບໍ່ຮູ້ວ່າຊິໄປຖ່າຍຢູ່ລົດແລ້ວບໍ່ ເພາະວ່າມາແຕ່ພາກັນໄປຖ່າຍຄລິບເນາະ. ສ່ວນຫຼາຍກໍຊິເປັນຂອງຫຼິ້ນເນາະພີ່ນ້ອງ ສ່ວນວົງດົນຕີເພິ່ນກໍກຳລັງຕັ້ງເຄື່ອງພີ່ນ້ອງ. ບັນຍາກາດພາຍໃນງານເນາະພີ່ນ້ອງ ສ່ວນຫຼາຍຈະເປັນອາຫານເນາະ. ປີນີ້ອາຫານຫຼາຍ ເສື້ອຜ້າກໍມີຢູ່ ຫຼືວ່າເປັນມື້ຫາກໍເປີດງານແລ້ວ ເຄື່ອງຍັງບໍ່ທັນມາລົງຫຼາຍກໍບໍ່ຮູ້ເນາະ ຍັງວ່າງຫຼາຍຢູ່. ຊື້ຂອງກິນໄວ້ກິນເຂົ້ານຳແດ່ເດີ ຊື້ເປັນເຂົ້າຈີ່ຫຍັງ ເປັນຂອງກິນເດ້ ເປັນເຂົ້າຜັດເອົາໄວ້ໃຫ້ຫຼານ. ໄກ່ທອດເດ້ກູລະ ໄກ່ທອດເດ້ ຢາກໄກ່ທອດ. ຂອງເມືອງ ຊື້ອາຫານໄວ້ໃຫ້ເດັກໆເນາະ ເພາະວ່າດຽວຂາກັບ ຢ້ານເພິ່ນນອນກ່ອນ ຊິບໍ່ໄດ້ກິນເຂົ້າ. ເມືອງພະລານໄຊ ອຸດົມໄປ ຕອນນີ້ກໍເລາະບຸນລຽບຮ້ອຍແລ້ວພີ່ນ້ອງ ກຳລັງຊິກັບບ້ານ. ແຕ່ລະຄົນມາ ໃຜໄດ້ເຂົ້າພະທາດແດ່? ບໍ່ມີບໍ? ເອາະມາຫັ້ນ ແລ້ວກໍເຂົ້າຫັ້ນ ແລ້ວກໍຕິດຢູ່ໃນບ່ອນວາງແສງເລີຍພີ່ນ້ອງ. ກະຄົນບໍ່ຫຼາຍປານໃດເນາະ ຕອນກາງຄືນທີໃດຊິຫຼາຍ. ເລີ່ມຫຼາຍເດ້ ຄ່ຳນີ້ ໄປຈົນວ່າຊິໄປຊື້ໝາກໄມ້ ທາງນັ້ນຈົນໄປບໍ່ໄດ້ ມັນຄາຂະບວນຫັ້ນເດ້ ຍັງບໍ່ໄດ້ສຸດ. ເບິ່ງບໍ່ໄດ້ໝົດຊ້ຳພີ່ນ້ອງ. ຕອນເຮົາໄປຖ່າຍຫັ້ນກະແສງມັນຢາກມືດແລ້ວເນາະ ຄົນຟ້ອນ. ຄັນແມ່ນເພິ່ນສະແດງຕາເວັນຫາ ປ້າ ງາມເດ້ຫະ. ອັນນີ້ແສງຊູມ ຈັ່ງໃດກະຖ່າຍຈັ່ງໃດກະແສງເບິດ. ຂະບວນສຸດທ້າຍນີ້ບິນໂດຣນບໍ່ໄດ້ເລີຍ. ບໍ່ເຫັນເລີຍ. ນັ້ນແຫຼະ ຕອນນີ້ກະຊິກັບບ້ານແລ້ວພີ່ນ້ອງ. ເພິ່ນກະຫຼິ້ນຈົນຮອດມື້ວັນສິນພຸ້ນແຫຼະເນາະ. ວັນພະຈັກມື້ໃດ? ໜ້າຈະປະມານທີ 2 ທີ 3 ເນາະ. ຜູ້ໃດບໍ່ທັນໄດ້ມາ ລອງມາເບິ່ງເດີ. ສຳລັບຄລິບນີ້ກະເດີນທາງກັບບ້ານກ່ອນພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.